ກະຊວງອຸດສາຫະກຳ ແລະ ການຄ້າ ທາບທາມບຸກຄະລາກອນທີ່ຈະອອກສະໝັກຮັບເລືອກຕັ້ງຮອບທີ 2 ໂດຍປະຕິບັດຕາມຄຳສັ່ງຂອງຄະນະເລຂາທິການສູນກາງພັກ ສະບັບເລກທີ 411/ຄລສພ ລົງວັນທີ 8 ສິງຫາ 2023 ແລະ ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ສະບັບເລກທີ 211/ຄຈສພ ລົງວັນທີ 16 ສິງຫາ 2023 ກ່ຽວກັບການຈັດຕັ້ງປະຕິບັດຄຳສັ່ງຂອງຄະນະເລຂາທິການສູນກາງພັກ ກ່ຽວກັບການກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ. ກະຊວງອຸດສາຫະກຳ ແລະ ການຄ້າ ເປັນອີກກະຊວງໜຶ່ງທີ່ພວມຢູ່ໃນໄລຍະກະກຽມໃຫ້ແກ່ການດຳເນີນກອງປະຊຸມໃຫຍ່ຂອງຕົນ. ດັ່ງນັ້ນ, ໃນຕອນເຊົ້າຂອງວັນທີ 30 ກັນຍາ 2025 ຈຶ່ງໄດ້ຈັດກອງປະຊຸມທາບທາມບຸກຄະລາກອນຮອບທີ 2 ຂຶ້ນ. ຈຸດປະສົງ ເພື່ອຜ່ານຮ່າງລາຍງານການເມືອງ, ຜ່ານຮ່າງແຜນພັດທະນາ 5 ປີ 2026 ຫາ 2030 ຂອງຂະແໜງການ, ຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກ ແລະ ທາບທາມບຸກຄະລາກອນທີ່ຈະອອກສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານພັກກະຊວງອຸດສາຫະກຳ ແລະ ການຄ້າ ສະໄໝທີ 6 ຮອບທີ 2. ກອງປະຊຸມໃນຄັ້ງນີ້ ໄດ້ຈັດຂຶ້ນຢູ່ທີ່ຫ້ອງປະຊຸມໃຫຍ່ຂອງລັດວິສາຫະກິດໄຟຟ້າລາວ ໂຊກປາຫຼວງ ນະຄອນຫຼວງວຽງຈັນ, ພາຍໃຕ້ການເປັນປະທານຂອງສະຫາຍ ມະໄລທອງ ກົມມະສິດ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ. ນອກນັ້ນ, ມີບັນດາສະຫາຍຄະນະປະຈຳພັກ, ຄະນະບໍລິຫານງານພັກ, ບັນດາສະຫາຍເລຂາໜ່ວຍພັກຮາກຖານ, ຄະນະພັກຮາກຖານ ທີ່ຂຶ້ນກັບອົງຄະນະພັກກະຊວງ. ນອກຈາກນີ້, ຍັງມີຄະນະຕິດຕາມ, ຊຸກຍູ້ການກະກຽມ ແລະ ດຳເນີນກອງປະຊຸມໃຫຍ່ ຈາກຄະນະຈັດຕັ້ງສູນກາງພັກ ແລະ ຫ້ອງວ່າການສູນກາງພັກ ກໍເຂົ້າຮ່ວມ, ພ້ອມທັງຂຶ້ນຜ່ານມາດຕະຖານ ແລະ ເງື່ອນໄຂຂອງຄະນະບໍລິຫານງານພັກ, ຄະນະປະຈຳພັກ, ເລຂາ, ຮອງເລຂາຄະນະບໍລິຫານງານພັກ ແລະ ປະທານ, ຮອງປະທານກວດກາພັກກະຊວງ ຮອບທີ 1, ນຳພາ ແລະ ຄວບຄຸມການບ່ອນບັດທາບທາມບຸກຄະລາກອນ ແລະ ນັບຄະແນນຜົນການທາບທາມແບບປິດລັບ. ໃນພິທີ, ສະຫາຍ ປອ ຈັນສະແຫວງ ບຸນຍົງ ຮອງເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ກໍໄດ້ຂຶ້ນຜ່ານຮ່າງລາຍງານການເມືອງໂດຍຫຍໍ້ຕໍ່ກອງປະຊຸມ. ຫຼັງຈາກນັ້ນ, ສະຫາຍ ປອ ມະໂນ ທອງວົງໄຊ ຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ກໍໄດ້ຂຶ້ນຜ່ານຮ່າງແຜນພັດທະນາອຸດສາຫະກຳການຄ້າ 5 ປີ 2026 ຫາ 2030 ຂອງກະຊວງອຸດສາຫະກຳ ແລະ ການຄ້າ. ສະຫາຍ ພຸດທະວັນ ນັນທະວົງ ກຳມະການພັກກະຊວງ, ຫົວໜ້າກົມກວດກາ ກໍໄດ້ຂຶ້ນຜ່ານຮ່າງບົດສຳຫຼວດນຳພາລວມຂອງຄະນະບໍລິຫານງານພັກກະຊວງອຸດສາຫະກຳ ແລະ ການຄ້າ. ພາຍຫຼັງການຜ່ານຮ່າງເອກະສານທັງສາມບົດແລ້ວ, ບັນດາສະຫາຍຜູ້ແທນສົມບູນ, ສຳຮອງ ແລະ ແຂກຖືກເຊີນ ຈະໄດ້ພ້ອມກັນຄົ້ນຄວ້າປຶກສາຫາລືປະກອບຄຳເຫັນໃສ່ຮ່າງເອກະສານດັ່ງກ່າວ. ຈາກນັ້ນ, ຄະນະອະນຸກຳມະການເນື້ອໃນກອງປະຊຸມໃຫຍ່ ຈະໄດ້ບັນທຶກຜົນການປຶກສາຫາລື ປະກອບຄຳເຫັນໃນທີ່ປະຊຸມ ເພື່ອນຳໄປຄົ້ນຄວ້າພິຈາລະນາປັບປຸງໃຫ້ມີເນື້ອໃນທີ່ຄົບຖ້ວນ, ສົມບູນ, ສາມາດນຳໄປຜ່ານໃນກອງປະຊຸມໃຫຍ່ຜູ້ແທນຂອງອົງຄະນະພັກກະຊວງຄັ້ງທີ 6 ທີ່ຈະໄຂຂຶ້ນໃນມໍ່ໆທັນຕາມກຳນົດເວລາທີ່ວາງໄວ້. ນອກຈາກນີ້, ຜູ້ເຂົ້າຮ່ວມຍັງໄດ້ໃຊ້ສິດປະຊາທິປະໄຕຂອງຕົນ, ບ່ອນບັດທາບທາມບຸກຄະລາກອນອອກສະໝັກຮັບເລືອກຕັ້ງ ເຂົ້າໃນຄະນະບໍລິຫານງານພັກກະຊວງອຸດສາຫະກຳ ແລະ ການຄ້າ ສະໄໝທີ 6 ຮອບທີ 2 ອີກດ້ວຍ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020 5838 9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.